ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູ ອ່ອນມະນີວົງ ຄືເກົ່າເດີພີ່ນ້ອງ. ມື້ນີ້ຂ້າພະເຈົ້າມີຄລິບໃໝ່ໆມາຝາກພີ່ຝາກນ້ອງເດີ ກ່ຽວກັບບ່ອນເກັບນ້ຳຂະໜາດໃຫຍ່ ທີ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ບ່ອນເພິ່ນເກັບນ້ຳ ເອົາໄວ້ໃຊ້ໃນຍາມແລ້ງ ກະກຽມເຂົ້າໄປໃຊ້ຢູ່ໃນສວນກ້ວຍ ສວນທຸລຽນ ແລ້ວກະປູກພືດພັນຕ່າງໆ ພີ່ນ້ອງ. ເອົາ ໃຫ້ພີ່ນ້ອງຄອຍເບິ່ງນຳກັນເດີພີ່ນ້ອງ. ພີ່ນ້ອງ ອັນນີ້ບ່ອນນ້ຳລົ້ນອອກຈາກບ່ອນເພິ່ນລະບາຍຫັ້ນນະພີ່ນ້ອງ. ອັນນີ້ຄືນ້ຳລົ້ນອອກຈາກບ່ອນເພິ່ນລະບາຍ. ຊ່ວງນີ້ນ້ຳຝົນຕົກມັນກະເລີ່ມຫຼາຍແດ່ ແຕ່ວ່ານ້ຳກະຄ່ອຍລົ້ນອອກ. ຂ້າພະເຈົ້າຊິໃຫ້ພີ່ໃຫ້ນ້ອງເບິ່ງເບື້ອງລຸ່ມກ່ອນເນາະພີ່ນ້ອງເນາະ. ອັນນີ້ຄືເບື້ອງລຸ່ມຂອງບ່ອນເພິ່ນເກັບນ້ຳນະພີ່ນ້ອງ. ອັນບ່ອນຫຼັງ ບ່ອນເພິ່ນເກັບນ້ຳ ບ່ອນເບື້ອງຫຼັງ ຫຼັງເຂື່ອນກໍວ່າໄດ້ນະພີ່ນ້ອງເດີ. ອັນນີ້ຄືເບື້ອງຫຼັງ ແຕ່ວ່າເບິ່ງແລ້ວກໍບັນຍາກາດກໍງາມຢູ່ພີ່ນ້ອງ ທຳມະຊາດກໍງາມດີ. ແຕ່ວ່າຊ່ວງຝົນຕົກແຮງໆ ແຮງງາມກວ່ານີ້ເລີຍພີ່ນ້ອງ ພີ່ນ້ອງເດີ. ເອົາ ຄ່ອຍເບິ່ງໄປນຳກັນພີ່ນ້ອງເດີ. ຄ່ອຍເບິ່ງໄປນຳກັນເດີພີ່ນ້ອງ. ພີ່ນ້ອງ ອັນນີ້ແມ່ນບ່ອນທາງໜ້າເຂື່ອນພີ່ນ້ອງ ທາງໜ້າ ອັນບ່ອນເພິ່ນເກັບນ້ຳຫັ້ນນະພີ່ນ້ອງ ທາງໜ້າບ່ອນເພິ່ນເກັບນ້ຳຂະໜາດໃຫຍ່ຫັ້ນນະ ເອົາໄວ້ໃຊ້ໃນຍາມແລ້ງ. ກວ້າງໃຫຍ່ເດ້ພີ່ນ້ອງ ໃຫ້ພີ່ນ້ອງເບິ່ງໄປນຳກັນ ຍາວສຸດສາຍຕາເລີຍພີ່ນ້ອງ. ນ້ຳຢູ່ຫວ່າງນີ້ຫັ້ນນະ ສາມາດໃຊ້ໄດ້ຕະຫຼອດແລ້ງເລີຍ ວ່າຊະ ຫຼາຍພັນແມັດກ້ອນ ວ່າຊະ ຫຼາຍໆພັນແມັດກ້ອນ ນຳໃຊ້ຕະຫຼອດແລ້ງເລີຍ ຕະຫຼອດແລ້ງຕະຫຼອດຝົນກໍວ່າໄດ້ນະພີ່ນ້ອງເດີ. ພີ່ນ້ອງເດີ ຄ່ອຍເບິ່ງນຳກັນ. ຢູ່ທາງກາງກໍຊິມີກົກໄມ້ຢາງຢາຍທົ່ວໄປເບິດ. ສະໄໝແຕ່ກີ້ມັນຊິເປັນຫ້ວຍ ເປັນຫ້ວຍຂະໜາດນ້ອຍນະພີ່ນ້ອງ. ເພິ່ນມາພັດທະນາເຮັດການກະເສດ ແລ້ວເພິ່ນກໍມາຕັນ ແລ້ວກໍຊິມີນ້ຳຫຼາຍ ແລ້ວກໍເຮັດໃຫ້ຕົ້ນໄມ້ຈຳນວນໜຶ່ງກໍສູນສະຫຼາຍໄປຕາມທຳມະຊາດຂອງມັນຫັ້ນແຫຼະພີ່ນ້ອງ. ເດີພີ່ນ້ອງເດີ ຄ່ອຍໆເບິ່ງໄປນຳກັນ. ນ້ຳໃຫຍ່ດີພີ່ນ້ອງເດີ ພີ່ນ້ອງເດີ. ທາງໜ້າສູງໆຫັ້ນນະ ທາງໂນ້ນສູງໆ ແມ່ນບ່ອນເພິ່ນປູກທຸລຽນ ແມ່ນສວນໝາກທຸລຽນພີ່ນ້ອງ. ຢູ່ບ່ອນຂຽວໆຫັ້ນກໍແມ່ນປ່າໄມ້ທີ່ເພິ່ນອະນຸລັກມ້ຽນ ພີ່ນ້ອງເນາະ. ເບິ່ງຄັກໆເດີພີ່ນ້ອງເດີ. ນ້ຳທີ່ເພິ່ນເກັບມ້ຽນເອົາໄວ້ໃຊ້ໃນການກະເສດ ກວ້າງໃຫຍ່ດີພີ່ນ້ອງ ແລ້ວກໍມີວິວທຳມະຊາດສວຍສົດງົດງາມຂ້າງໆ. ອັນນີ້ຂ້າພະເຈົ້າໄດ້ຖ່າຍເອົາອີກມຸມໜຶ່ງຂອງສານ້ຳພີ່ນ້ອງ. ອັນນີ້ຖ່າຍເອົາມຸມສູງຈັກໜ່ອຍພີ່ນ້ອງ ເດີພີ່ນ້ອງເດີ. ຄ່ອຍໆເບິ່ງໄປນຳກັນ. ອັນນີ້ແມ່ນພາບບັນຍາກາດຕອນທ່ຽງພີ່ນ້ອງ. ຂ້າພະເຈົ້າໄດ້ພັກວຽກກໍເລີຍມາເກັບພາບຝາກພີ່ຝາກນ້ອງ. ອັນນີ້ເປັນມຸມທາງຂ້າງອີກບາດໜຶ່ງພີ່ນ້ອງ. ຂ້າພະເຈົ້າມາຖ່າຍມຸມຂ້າງອີກ ເພື່ອໃຫ້ພີ່ໃຫ້ນ້ອງເຫັນຢ່າງຊັດເຈນພີ່ນ້ອງເດີ. ພີ່ນ້ອງເດີ. ອັນນີ້ຢູ່ຕາມແຄມໜອງສານີ້ກໍຊິມີສວນກ້ວຍເດີພີ່ນ້ອງເດີ. ໃຫ້ພີ່ນ້ອງເຫັນງາມໆໄປນຳກັນ ບ່ອນເພິ່ນເກັບນ້ຳຂະໜາດໃຫຍ່ມ້ຽນເດີພີ່ນ້ອງເດີ. ຢູ່ເບື້ອງເທິງນີ້ແມ່ນບ່ອນພະນັກງານເພິ່ນພັກ ເວລາເພິ່ນພັກຜ່ອນເພິ່ນກໍຊິມາ ພາກັນມາພັກຢູ່ນີ້ນະ ມາກິນອາຫານທ່ຽງບໍ່ຫັ້ນນະ. ເດີ ຊິເຂົ້າໄປທັກທາຍກັບເພິ່ນຈັກໜ່ອຍກ່ອນ. ສະບາຍດີ. ໂອ້ ແລ້ວໃຫ້ເຈົ້າຂຽນເຊັກເຂົາເລີຍວ່າ ພໍ່ໃຫຍ່ຍ່າ ເຊັກເຂົາເລີຍ. ໂດຍ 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 ໂດຍ. ລູກຂ້ອຍ ຂ້ອຍບໍ່ທັນເຫັນຫຼາຍມື້ເລີຍ. ຫຼາຍມື້. ໂດຍ ໂດຍ ໂດຍ. ຫຼາຍເດືອນ. ອັນນີ້ພະນັກງານເພິ່ນທັກທາຍ ເພິ່ນພັກຜ່ອນຈັກໜ່ອຍວ່າຊະ. ພໍ່ໃຫຍ່ຍ່າ ໂທຫາລູກ. ອັນນີ້ຄືພະນັກງານເພິ່ນມາທຳງານຢູ່ນີ້ລະ ແຕ່ວ່າຂ້າພະເຈົ້າມາຖາມຂ່າວພີ່ນ້ອງຄົນລາວມາເຮັດວຽກນຳກັນນີ້ນະ ຄືເພິ່ນອຸ້ມຢູ່ນີ້ນະ ເພິ່ນເວົ້າວ່າບໍ່ແມ່ນລູກເພິ່ນວ່າຊັ້ນ ອັນແມ່ເພິ່ນນະນະ ແມ່ເດັກນ້ອຍຜູ້ທີ່ເພິ່ນອຸ້ມນີ້ ອັນ ຊື່ນາງຍຸຍ ຊື່ນາງຍຸຍວ່າຊະ ແລ້ວກໍເພິ່ນຫາຍ ເພິ່ນໄປຈັກມື້ລະ? ຮອດແຕ່ເດືອນ 3 ໂອ້ ແຕ່ເດືອນ 3 ມານີ້ຈັກເດືອນລະ? ອັນນີ້ຄືເດືອນ 6 ເນາະ ເດືອນ 3 ເດືອນ 4 ເດືອນ 5 ເດືອນ 6 4 ເດືອນ 4 ເດືອນລະ ບໍ່ເຫັນຂ່າວໆເລີຍເນາະ. ໄດ້ຍິນບໍ່ລະ ໄດ້ຍິນຂ່າວໂທຕິດເວົ້ານຳກັນເດີ ອອດຢູ່. ບັດນີ້ຈະໄດ້ບັດນີ້ ໂທໄປ ມິດເລີຍບັດນີ້ເນາະ. ມິດເລີຍ. ສາມສີ່ ນັ້ນແຫຼະ ຈະວ່າ ດຽວນີ້ເດັກນ້ອຍຫັ້ນນະ ລູກຫຼານຄົນລາວເຮົານີ້ ຫາແມ່ບໍ່ເຫັນວ່າຊະ. ຄົນເມືອງໂຂງ. ອັນນັ້ນພີ່ນ້ອງເມືອງໂຂງຫັ້ນນະ ພີ່ນ້ອງມາແຕ່ເມືອງໂຂງເຮົານີ້ ຖ້າວ່າພີ່ນ້ອງຜູ້ໃດໃຈບຸນນະຫຍັງຫັ້ນນະ ກະຊ່ອຍເຫຼືອນ້ຳຈິດນ້ຳໃຈເລັກໆນ້ອຍໆກໍໄດ້ເດີພີ່ນ້ອງເອີຍ ເປັນເສື້ອຜ້າຕ່າງໆ ອັນ ສ່ຳນ້ຳຈິດນ້ຳໃຈ ລູກຫຼານມາທຳງານນີ້ ຫາແມ່ບໍ່ເຫັນ ກໍມີແຕ່ ເຈົ້າເປັນຫຼານສາວບໍ່? ແມ່ໃຫຍ່. ໂອ້ ແມ່ເຖົ້າ ອັນນີ້ເຈົ້າເປັນແມ່ເຖົ້າເນາະ. ແມ່ໃຫຍ່. ເຈົ້າເປັນແມ່ໃຫຍ່ ແລ້ວກະ ຫຼັງຈາກແມ່ເພິ່ນບໍ່ເຫັນແລ້ວກໍເຈົ້າກໍຮັບພາລະຕໍ່ແລ້ວບັດນີ້ເນາະ. ກໍລ້ຽງແຕ່ເກີດພຸ້ນແຫຼະ. ໂດຍ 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 ເດີ ເດີ ແມ່ວ່າໄປຫາເງິນ ຕໍ່ບໍ່ໄດ້. ອັນນີ້ ອັນລູກຫຼານເພິ່ນມາທຳງານ ແຕ່ວ່າເພິ່ນຫາແມ່ບໍ່ເຫັນ ກໍເລີຍມາຖ່າຍໃຫ້ພີ່ໃຫ້ນ້ອງຄອຍເບິ່ງໄປນຳກັນ. ຫາກແທ້ຈິງລະຂ້າພະເຈົ້າກໍມາຖ່າຍຄລິບທຳມະຊາດກ່ຽວກັບອ່າງເກັບນ້ຳ ແຕ່ວ່າມາເພິ່ນເວົ້າສູ່ຟັງ ກໍເລີຍເກັບພາບເລັກນ້ອຍມາໃຫ້ພີ່ໃຫ້ນ້ອງໄດ້ຄອຍຟັງນຳກັນເນາະ ພີ່ນ້ອງເນາະ. ອັນນີ້ຄືລູກຫຼານເຮົານີ້ແຫຼະ ຫາແມ່ບໍ່ທັນເຫັນ ແລ້ວກະແມ່ໃຫຍ່ເພິ່ນກໍລ້ຽງກ່ອນນະ ແມ່ກໍຫາຍໄປ 3-4 ເດືອນ ແລ້ວກໍບໍ່ຮູ້ຂ່າວໆເລີຍເນາະ ເນາະແມ່ໃຫຍ່ເນາະ. ຂໍເປັນແຮງໃຈໃຫ້ເດີ ຈະໄດ້ກໍສູ້ໆ ລ້ຽງຫຼານຫັ້ນແຫຼະ ສ່ຳແມ່ ສ່ຳຮູ້ຂ່າວໆແມ່ນະເດີ. ອັນນັ້ນຈັ່ງໃດກໍຈັ່ງວ່າກັນໃໝ່ເນາະ ແມ່ໃຫຍ່ເນາະ. ເອົາ ຢູ່ດີມີແຮງ ສູ້ໆເດີແມ່ໃຫຍ່ເດີ ສູ້ເດີ. ອັນນີ້ບໍ່ຫາໃສ່ເຄື່ອງ. ເອົາ ເກັບມຸມພາບອີກບາດໜຶ່ງເດີພີ່ນ້ອງ. ທຳມະຊາດບ່ອນເກັບນ້ຳເຮົາ ເອົາ ໃຫ້ພີ່ນ້ອງຄອຍເບິ່ງໄປນຳກັນ. ສຳພາດບາງໜຶ່ງກໍສຳພາດພະນັກງານ ເພິ່ນມາຢູ່ນີ້ບໍ່ເຫັນແມ່ ແມ່ເດັກນ້ອຍບໍ່ເຫັນ ກໍເລີຍຖ່າຍວິດີໂອໃຫ້ພີ່ໃຫ້ນ້ອງເບິ່ງວ່າຈັ່ງໃດຫັ້ນນະ ເດີພີ່ນ້ອງເດີ. ເອົາ ພາບບັນຍາກາດຕອນທ່ຽງເຮົາ ເອົາ ງາມບໍ່ພີ່ນ້ອງ? ເອົາ ທ້າຍສຸດນີ້ກໍຂໍຂອບອົກຂອບໃຈເດີພີ່ນ້ອງ ຜູ້ໃດເນາະຕິດຕາມຄລິບກຳພູ ອອນ ມະນີວົງ ຂໍໃຫ້ໂຊກໃຫ້ໝານເດີ ຢູ່ດີມີແຮງ. ເອົາ ທ້າຍສຸດຂໍຂອບອົກຂອບໃຈເດີພີ່ນ້ອງເດີ. ເອົາ ຂອບໃຈຫຼາຍພີ່ນ້ອງເອີຍ.